ທັກທາຍສະບາຍດີເນາະ, ມື້ນີ້ຈະມາຣີວິວເສັ້ນທາງລະຫວ່າງຄາສິໂນຫາສະໜາມບິນສາກົນບໍ່ແກ້ວເນາະ, ຢູ່ເຂດພິເສດສາມຫຼ່ຽມຄຳ. ອັນນີ້ຄືລະຫວ່າງການເດີນທາງເນາະ, ໃຊ້ເວລາປະມານ 10 ນາທີເນາະ, ຈາກເຂດພິເສດສາມຫຼ່ຽມຄຳມາຫາສະໜາມບິນສາກົນບໍ່ແກ້ວ. ກໍເສັ້ນທາງມີຢູ່ສອງເລນເນາະ, ເລນໄປກັບເລນກັບ, ສະດວກສະບາຍໃນການໄປມາເດີນທາງເນາະ. ມື້ນີ້ມີພາລະກິດຄືໄປຮັບອ້າຍເນາະ, ອ້າຍມາແຕ່ນະຄອນຫຼວງວຽງຈັນເນາະ, ລາວຂຶ້ນຍົນຖ້ຽວບິນຕອນ 12 ໂມງ, ມາຮອດພີ້ກໍປະມານ 1 ໂມງປາຍໜຶ່ງເນາະ, ລາວສະກາຍເວ. ໃຊ້ເວລາສັ້ນໆເນາະ, ອັນນີ້ຄືສະປີດປະມານ 80 ປາຍກິໂລເນາະ, ຄວາມໄວຄື 80 ປາຍກິໂລແມັດຕໍ່ຊົ່ວໂມງໜຶ່ງ. ເສັ້ນທາງດີເນາະ, ສະດວກສະບາຍໃນການຂັບຂີ່ຕັ້ງແຕ່ເຂດພິເສດສາມຫຼ່ຽມຄຳເນາະ, ຄາສິໂນນີ້ມາຫາສະໜາມບິນປະມານ 3-4 ກິໂລເນາະ, ໃຊ້ເວລາກໍປະມານ 5 ນາທີເນາະ ຖ້າຂັບໄວ. ຂັບມືດຽວເລີຍອັນນີ້ເນາະ, ປືດໆ ຈັກໜ້ອຍກໍຮອດເນາະ. ຝາກກົດໄລ ກົດແຊ ກົດຕິດຕາມນຳກັນເບິ່ງເນາະ. ອັນນີ້ຄືລ່າສຸດ ຄລິບລ່າສຸດຂອງຊ່ອງຖ່າຍທອດໃຫ້ທ່ານຜູ້ຊົມ. ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ເຮົາຈະເຮັດຄລິບໃໝ່ໆ ອັບເດດ ຣີວິວຢູ່ເຂດພິເສດສາມຫຼ່ຽມຄຳ ພາຍໃນແຂວງບໍ່ແກ້ວເນາະ. ອີກຈັກໜ້ອຍກໍຮອດເນາະ, ໃຊ້ເວລາປະມານ 5 ນາທີເນາະ. ຖ້າເຮົາຂັບລົດໄວແທ້ໆ ກໍຕັ້ງລົດຈັກກໍ 5-6 ນາທີນີ້, ຖ້າເລັ່ງປະມານ 70-80 ນະ, ໃກ້ຈະຮອດສະໜາມບິນແລ້ວ, ມໍ່ໆ ແລ້ວເນາະ, ແປັບດຽວກໍຮອດ. ເບິ່ງນຳກັນຍາວໆເນາະ, ສອງຂ້າງທາງຈະເປັນຫຍ້າເນາະ, ເປັນຫຍ້າ ປູກຫຍ້າອ້ອຍສັດລ້ຽງຂອງກຸ່ມບໍລິສັດດອກງິ້ວຄຳຄາສິໂນ. ຈະມີທັງເບື້ອງຊ້າຍມື ເບື້ອງຂວາມືກໍຈະເປັນຫຍ້າ, ແລ້ວກໍຈະມີຟາມສັດລ້ຽງຫຼາຍເນາະ, ສວນທຸລຽນ ສວນຫຍັງກໍມີເນາະ. ທາງສະໜາມບິນນີ້ກວມລວມເອົາເນື້ອທີ່ຫຼາຍ. ອ້າວ ໃກ້ຈະຮອດແລ້ວເນາະ, ນີ້ຄືສະໜາມບິນສາກົນແຂວງບໍ່ແກ້ວ, ເປັນສະໜາມບິນໃຫຍ່ເນາະ. ຖ້າທຽບກັບເປັນລະດັບຕ່າງປະເທດກໍສາມາດລົງໄດ້ເນາະ, ຍົນສະໜາມບິນນີ້ນະໃຫຍ່ ທຽບກັບນະຄອນຫຼວງວຽງຈັນເນາະ, ວັດໄຕ. ອັນນີ້ມາຮອດ ຈາກເຂົາກໍມາລໍຖ້າເນາະ, ຖ້າໃຫ້ເຮົາ ເຮົາຈະໄດ້ຝາກລົດນະ, ຖ້າເຮົາລົດຈັກມາຈະໄດ້ຝາກລົດໃຫຍ່ໆ ກໍໄດ້ຝາກນະ, ເຂົາເອົາໄປເກັບ. ຖ້າເຮົາບໍ່ຢາກຝາກກໍມີແຕ່ລໍຖ້າຢູ່ທາງນອກ. ອັນນີ້ຄືໜ້າຕາສະໜາມບິນສາກົນແຂວງບໍ່ແກ້ວ, ເຮົາຈະບໍ່ໄດ້ເຂົ້າໄປໃນ, ເຮົາມີແຕ່ຣີວິວທາງນອກໃຫ້ທ່ານຜູ້ຊົມເບິ່ງເນາະ. ຫາກວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດຕິດຕາມ ກົດແຊນຳກັນເດີ. ທັກທາຍສະບາຍດີເນາະທ່ານຜູ້ຊົມ, ເບິ່ງກັນຍາວໆ. ສະບາຍດີທຸກຄົນ.